ລິບວິດີໂອຍັງລົງບໍ່ໝົດທຸກຄົນ, ຍັງບໍ່ໄດ້ມີເວລາລົງເທື່ອ, ກໍເລີຍແບບຊິຄ່ອຍລົງເທື່ອລະເລັກລະນ້ອຍ. ມື້ນັ້ນຫຼິ້ນເກືອບ 2 ຊົ່ວໂມງ ກໍເລີຍແບບຖ່າຍຄລິບວິດີໂອໄວ້ຫຼາຍໆ, ຕັດຕໍ່ຄລິບກໍບໍ່ກ້າຕັດອອກຫຼາຍ ເພາະວ່າເສຍດາຍ, ເພາະວ່າບັນຍາກາດມັນງາມສຸດຍອດເລີຍຊີ້ແນ, ກໍເລີຍເອົາມາລົງເທື່ອເລັກເທື່ອນ້ອຍ, ເອົາມາລົງແບບນີ້ແຫຼະ, ລົງຢູ່ເຟສບຸກ ລົງທຸກບ່ອນ ແບບອັນປີໜ້າລະໃຫ້ມັນແຈ້ງເຕືອນເອົາໄວ້ເບິ່ງຈັ່ງຊີ້ນະທຸກຄົນ, ມັນກະມ່ວນໜຶ່ງອີ່ຫຼີ. ເອົາໄວ້ເບິ່ງວ່າອັນປີ 2005 ກັບປີ 2006 ລະເຮົາເຮັດຫຍັງຈັ່ງຊີ້ນະ. ມື້ນີ້ນະ ມື້ນີ້ຂອງອັນເດືອນ 11 ເດືອນ 11 2015 ລະກະເບິ່ງເດືອນ 11 2016 ເຮົາຊິເຮັດຫຍັງ ເອົາມາປຽບທຽບກັນ. ສາວຕິກມັກເຮັດແບບນີ້ຕະຫຼອດ ລະກະບໍ່ຮູ້ວ່າຄົນອື່ນເປັນຄືສາວຕິກບໍ່ທຸກຄົນ ວ່າເວລາທີ່ແບບມີຫຍັງຄິດຫຼາຍຊີ້ນະ ລະເຮົາລະມັກມາເບິ່ງຄລິບວິດີໂອເກົ່າ. ບາງທີກະນັ່ງຢູ່ດີໆ ກະຄິດຫຍັງບໍ່ອອກ ກະເອົາເຟສບຸກມາເລື່ອນເບິ່ງ ແບບເບິ່ງຮູບທຸກຄົນ ຕັ້ງແຕ່ 7-8 ປີຫຼັງຈັ່ງຊີ້ນະ ມັກເບິ່ງ ບໍ່ຮູ້ເປັນຫຍັງ ແຕ່ວ່າມັກເບິ່ງ ມັກເບິ່ງ ລະກະມາປຽບທຽບວ່າ ໂອເຄ ເຮົາອັນມີຫຍັງປ່ຽນໄປແດ່ຈັ່ງຊີ້ນະ. ປົກກະຕິຫຼາຍຄົນເນາະ ຊິມັກປຽບທຽບຊີວິດຕົວເອງກັບຂອງຄົນອື່ນແມ່ນບໍ່? ແຕ່ວ່າສາວຕິກມັກປຽບທຽບຊີວິດຕົວເອງ ອັນແບບແຕ່ລະປີ ແຕ່ລະປີ ເພາະວ່າຄົນເຮົາແຕ່ລະປີມັນກະມີຄວາມປ່ຽນແປງຫຼາຍໆທຸກຄົນ. ຖ້າໃຜບໍ່ເຄີຍເຮັດ ລອງເຮັດເບິ່ງເດີທຸກຄົນ, ເອົາຊີວິດຕົວເອງມາປຽບທຽບກັບຊີວິດຕົວເອງ ມັນແບບຊິເຮັດໃຫ້ເຈົ້າບໍ່ຄຽດ ເຮັດໃຫ້ເຈົ້າບໍ່ຄິດຫຼາຍ. ຖ້າເຈົ້າເອົາຊີວິດຂອງເຈົ້າລະໄປປຽບທຽບໃສ່ຄົນອື່ນ ເຈົ້າຊິຄິດຫຼາຍ ລະກະເຈັບຫົວເຈັບເສັ້ນ. ລອງເອົາວິທີຂອງສາວຕິກໄປເຮັດເບິ່ງ ກະຄືປຽບທຽບຊີວິດຕົວເອງນີ້ດີກວ່າທຸກຄົນ. ຕົວຢ່າງວ່າເບິ່ງເຫັນຮູບເຈົ້າອັນປີ 2024 ລະເອົາມາປຽບທຽບໃສ່ຂອງ 2025 ຈັ່ງຊີ້ນະ ວ່າມັນແຕກຕ່າງ ວ່າມີຫຍັງແດ່ປ່ຽນໄປ ລະກະມັນປ່ຽນໄປໃນທາງທີ່ດີບໍ່ ມັນພັດທະນາຂຶ້ນໄປໃນທາງບວກບໍ່ ຫຼືວ່າມັນອັນນັບຖອຍຫຼັງຈັ່ງຊີ້ນະທຸກຄົນ. ມັນດີກວ່າເຮົາເອົາຊີວິດຕົວເອງໄປປຽບທຽບກັບຊີວິດຄົນອື່ນທຸກຄົນເອີຍ ເພາະວ່າມັນຊິເຮັດໃຫ້ເຮົາແບບຄິດຫຼາຍ ລະກະມີຄວາມອິດສາລິດສະຫຍາມາຊີ້ນະທຸກຄົນ. ລະບາດນີ້ການອິດສາຄົນອື່ນມັນກະບໍ່ໄດ້ເຮັດໃຫ້ເຮົາມີຄວາມສຸກຈັ່ງຊີ້ນະທຸກຄົນ. ຊຸມື້ນີ້ສາວຕິກບໍ່ຮູ້ເປັນຫຍັງ ຊີວິດເຂົ້າຫາເລກ 3 ລະກະເລີຍແບບປ່ຽນຄວາມຄິດຈັ່ງຊີ້ນະ ແນວຄິດເຮົາປ່ຽນ. ແຕ່ມັນກະດີສຳລັບເຮົາເດ້ທຸກຄົນ ດີ ອີ່ຫຍັງທີ່ເຮົາປ່ອຍວາງໄດ້ກະປ່ອຍເລີຍ. ຊີວິດກະເປັນຂອງເຮົາແຫຼະທຸກຄົນ ເຮັດຫຍັງທີ່ມີຄວາມສຸກເຮັດໄປໂລດ ລະອີ່ຫຍັງທີ່ມັນອັນບໍ່ມີຄວາມສຸກ ອີ່ຫຍັງທີ່ເຮັດໃຫ້ເຮົາຄິດຫຼາຍ ເຮັດໃຫ້ເຮົາບໍ່ມີຄວາມສຸກ ບໍ່ຕ້ອງເຮັດ ເພາະວ່າເຮົາລະຮູ້ດີວ່າອີ່ຫຍັງເຮັດໃຫ້ເຮົາມີຄວາມສຸກ. ກ່ອນທີ່ສາວຕິກຊິມີທີ່ມາທີ່ໄປປ່ຽນຄວາມຄິດແບບນີ້ ກະຄືອັນສາວຕິກໄປເລື່ອນຕິກຕັອກທຸກຄົນ ຕິກຕັອກລະມັນມີແບບ ມັນກະມີຫຼາຍຄລິບເດ້ທຸກຄົນ ກະແຄ່ເຮົາເສີດໄປວ່າວິທີເຮັດໃຫ້ເຮົາໃຈສະຫງົບວ່າຊີ້ນະ. ມື້ນັ້ນສາວຕິກໄປເຈີຄຳຄົມໜຶ່ງ ຄຳຄົມທີ່ວ່າອັນເຮັດອັນວິທີອັນປຽບທຽບຊີວິດຕົວເອງຈັ່ງຊີ້ນະທຸກຄົນ ກະຄືແບບອັນເອົາຄວາມອິດສາອັນທີ່ເຈົ້າມີໃຫ້ຄົນອື່ນລະມາໃສ່ຊີວິດຕົວເອງດີກວ່າ. ກະບໍ່ຊ່າງຊິອະທິບາຍທຸກຄົນ ກະເວົ້າງ່າຍໆ ແບບອະທິບາຍແບບໃຫ້ເຫັນພາບ ກະຄືແບບບໍ່ຕ້ອງເອົາຊີວິດຕົວເອງໄປປຽບທຽບກັບຊີວິດຄົນອື່ນ ໃຫ້ລອງເອົາຊີວິດຕົວເອງໃນແຕ່ລະໄລຍະ ແຕ່ລະໄລຍະ ແຕ່ລະເວລາ ລະມາປຽບທຽບກັນເອງດີກວ່າ.